ຂີ້ຄ້ານມັນກໍເປັນຄວາມເມື່ອຍ ຄວາມເມື່ອຍປະເພດໜຶ່ງ ຄວາມໜັກປະເພດໜຶ່ງຫັ້ນແຫຼະ. ເວລາເຮົາຂີ້ຄ້ານນີ້ກໍທຸກຄືກັນເດ້. ທຸກແນ່ ເຫັນວ່າມັນຂີ້ຄ້ານທຸກ ແຕ່ກີ້ຄືວ່າມັນສູ້. ເວລາຂີ້ຄ້ານກະໜັກ ເວລາດູມັນກະໜັກ ດີໃຈກະໜັກ ເສຍໃຈກະໜັກ ເຫງົາກະໜັກ ເບີກບານກະໜັກ. ມັນເປັນຂອງໜັກທັງໝົດແຫຼະ ມັນເປັນຂອງທຸກທັງໝົດແຫຼະ. ບາງທີເຮົາອາດຈະເຫັນ ຄູບາກໍເຫັນບໍ່? ເຫັນຢູ່. ຂະໜາດເວລາເຮົາດີໃຈນະ ດີໃຈຕົວນີ້ມັນກະເປັນຂອງໜັກ ມັນເປັນແບກ ຄືເວລາເຮົາຝືນຍິ້ມນີ້ ມັນກະໜັກ ແມ້ແຕ່ເວລາຄິດ ມັນກະຍັງໜັກ ຄິດຊື່ໆ. ຕໍ່ເຫັນວ່າມັນໜັກນີ້ກະດີແລ້ວ ດີກວ່າທີ່ເຮົາໄປມ່ວນ. ສຸດທ້າຍເຮົາກໍເບື່ອໜ່າຍ ດີໃຈເຮົາກໍບໍ່ຢາກດີໃຈ ເສຍໃຈກໍບໍ່ຢາກເສຍໃຈ ຂີ້ຄ້ານກໍບໍ່ຢາກຂີ້ຄ້ານ ດູມັນກໍບໍ່ຢາກຄືກັນ. ເອີ້ນວ່າເຮົາເບື່ອ ເຮົາບໍ່ຢາກມີຄວາມຮູ້ສຶກຊີ້ນະ ເຮົາເຫັນມັນດຸໆ ບໍ່ຢາກມີຄວາມຮູ້ສຶກ. ຕໍ່ມາກໍ ເຮົາກໍຈະຫາຄວາມເປັນກາງ ສຳຄັນຕົວນີ້ ເຄື່ອງຢູ່ຂອງເຮົາແຫຼະ ເປັນກາງກັນ. ເຮົາຫາເຄື່ອງຢູ່ ເຮົາສາມາດມີເຄື່ອງຢູ່ຂອງເຮົາ. ເວລາມັນຂີ້ຄ້ານບໍ ນອນດູມັນຂຶ້ນມາ ເຮົາກໍມີເຄື່ອງຢູ່ຂອງເຮົາເລີຍ. ມັນຈະມີໂຕກາງຕົວໜຶ່ງຂຶ້ນມາ ຖ້າມີຕົວນີ້ເຮົາກໍຈະສະບາຍ ຄືວ່າມັນຈະຄອຍຂັບໄລ່ເວລາທີ່ເຮົາຮູ້ສຶກຂີ້ຄ້ານ ແລ້ວມັນເປັນທຸກເນາະ. ຕໍ່ມາເມື່ອຄວາມຮູ້ສຶກຂີ້ຄ້ານມັນເກີດຂຶ້ນ ມັນຈະມີໂຕກາງຫັ້ນແຫຼະ ເປັນໂຕຢັບຢັ້ງບໍ່ໃຫ້ມັນໄປຂີ້ຄ້ານ. ມັນມີໂຕຢັບຢັ້ງບໍ່ໃຫ້ໄປດຸໝັ່ນ ມັນມີໂຕຢັບຢັ້ງບໍ່ໃຫ້ໄປດີໃຈ ມັນມີໂຕຢັບຢັ້ງບໍ່ໃຫ້ໄປເສຍໃຈ. ມັນຈະຄິດຕໍ່ ມັນກໍມີໂຕຢັບຢັ້ງບໍ່ໃຫ້ມັນຄິດຕໍ່ນີ້. ເວລາມັນເບື່ອໜ່າຍ ມັນຈະຫົດໂຕເຂົ້າມາຈັ່ງນັ້ນ ມັນບໍ່ຢາກເຮັດຫຍັງ. ດຽວນີ້ບໍ່ຢາກເຮັດຫຍັງ ດຽວນີ້ ບໍ່ຢາກເຮັດຫຍັງ ບໍ່ຢາກເຮັດຫຍັງ ຄືບໍ່ຢາກເອົາຄວາມດຸໝັ່ນມາໃຊ້ ຫຼືວ່າຄວາມຂີ້ຄ້ານມາໃຊ້. ບໍ່ຢາກຫຍັງ ຄືໝາຍເຖິງເຮົາບໍ່ຢາກໄດ້ໂຕອາລົມທີ່ມັນຂຶ້ນລົງຫັ້ນນະ ດີໃຈບໍ ເສຍໃຈບໍ ຊີ້ນະ. ມັນຈະຢູ່ແບບບໍ່ໄດ້ປຸງແຕ່ງຊີ້ນະ ຄືມັນຈະມີການຢູ່ແບບບໍ່ໄດ້ປຸງແຕ່ງ. ແຕ່ວ່າຄວາມຂີ້ຄ້ານ ດຸໝັ່ນ ດີໃຈ ເສຍໃຈ ມັນກໍມີເປັນທຳມະດາ ແຕ່ວ່າມັນຈະບໍ່ໄດ້ໄປເອົາມັນຕໍ່ຊີ້ນະ. ນັ້ນແຫຼະຄືຖືກທາງແລ້ວ ເປັນວິທີຖິ້ມຂອງໜັກ ເປັນວິທີທີ່ເຮົາຈະຖິ້ມຄວາມຂີ້ຄ້ານ ຫຼືວ່າດຸໝັ່ນ ອາລົມ ຖ້າເຮົາບໍ່ໄດ້ໄປຕໍ່ມັນ ມັນກໍໝົດເຊື້ອ ມັນກໍບໍ່ໄດ້ຄິດຕໍ່ ມັນກໍໝົດ ມັນກໍດັບ ມັນກໍສະບາຍ ບໍ່ໜັກບາດນີ້. ອັນເຮົາຄິດຢູ່ສະເພາະໜ້າເຮົາ ນີ້ກໍເປັນປຸງແຕ່ງຄືກັນເນາະ. ຄິດສະເພາະໜ້າກໍເປັນປຸງແຕ່ງ ມັນກໍເປັນຂອງໜັກ ມັນກໍເປັນການແບກ. ຄິດສະເພາະໜ້າ ຄິດອະດີດ ຄິດອະນາຄົດ ແມ່ນໝົດແຫຼະ ຄິດໃນປັດຈຸບັນກໍແມ່ນ. ເປັນຢູ່ເນາະ. ເຮົາຕ້ອງເຫັນລະ ເຮົາຕ້ອງວາງ ເຮົາຕ້ອງເຫັນຄວາມຄິດ ແລ້ວກໍວາງໃຫ້ມັນຢູ່ເປັນກາງ. ຄືເຮົາບໍ່ຢາກໄດ້ຄວາມຄິດຊີ້ນະ ເບື້ອງຕົ້ນເຮົາບໍ່ຢາກໄດ້ຄວາມຄິດ ເຮົາເບື່ອມັນແລ້ວ ມັນຄິດຂຶ້ນມາກໍເມື່ອຍ ຄິດຂຶ້ນມາກໍເມື່ອຍ ຄິດຂຶ້ນມາແລ້ວມີອາລົມ. ຕໍ່ມາມັນຈະລະວັງຄວາມຄິດ ລະວັງຄວາມຄິດ ທີ່ຄິດແລ້ວມີອາລົມ ມັນກໍຈະບໍ່ຄິດໃນເລື່ອງນັ້ນ ມັນຄິດທຳມະດາທົ່ວໄປ ມັນຈະບໍ່ໄດ້ຄິດ ແລ້ວກໍຈະໄປເກີດອາລົມອີກ ມັນກໍ ນີ້ແຫຼະ ເກີດມາກໍດຶງມາ ດຶງມາ ດຶງມາ. ຕໍ່ມາມັນກໍເຫັນຄວາມຄິດຊື່ໆ. ມັນເກີດມັນດັບແລ້ວກໍແລ້ວ. ແລ້ວເຮົາກໍບໍ່ໄດ້ໄປໃສ່ໃຈມັນ ຄືສະເພາະເຮົາຊີ້ນະ. ທຳອິດນີ້ເຮົາເບິ່ງ ທຳອິດຄືເຮົາເບິ່ງໜັງ ທຳອິດເຮົາຕັ້ງໃຈເບິ່ງ ເບິ່ງໄປ ເຮົາກໍມີຄວາມຮູ້ສຶກໄປນຳ ຮ່ວມໄປນຳ. ຕໍ່ມາເຮົາຮູ້ຈັກແລ້ວມັນເປັນທຸກ ເຮົາກໍເບິ່ງທຳມະດາ ພະຍາຍາມບໍ່ໄດ້ສົນໃຈໃນລະຄອນນັ້ນ ມັນກໍເປັນອີກຂັ້ນໜຶ່ງ. ຕໍ່ມາເຮົາກໍນອນດີກວ່າ ໃຫ້ໜັງມັນສະແດງໄປ ເຮົາກໍນອນທຳມະດາຂອງເຮົາ. ເຮົາຢາກເບິ່ງແດ່ ບາງຄັ້ງໄດ້ຍິນແດ່ ບໍ່ຍິນແດ່ ມັນຈະເປັນແບບນີ້ ມັນຢູ່ໃຜຢູ່ມັນ ກໍຄືເຮົາບໍ່ໄດ້ປຸງຕໍ່ຫັ້ນແຫຼະ. ເຮົາກໍຢູ່ປົກກະຕິຂອງເຮົານະ ການເຮົາພະຍາຍາມແຍກ ມັນກໍບໍ່ແມ່ນ. ເບິ່ງມັນແລ້ວກໍແລ້ວເນາະ. ທີ່ຈິງການປ່ອຍວາງນີ້ບໍ່ໄດ້ແມ່ນເລື່ອງຍາກ ມັນເປັນເລື່ອງງ່າຍ ຢຸດຫັ້ນແຫຼະຍາກ. ປ່ອຍວາງຄືບໍ່ເຮັດຫຍັງ ຄືສູ່ທຳມະຊາດ. ປ່ອຍວາງແບບເຊີຍໆ ຊະມັນເລີຍ ແມ່ນບໍ່? ມັນຄິດກໍບໍ່ໄປເດ້ເນາະ ມັນຄິດຈະໄປພຸ້ນເນາະ ກໍບໍ່ໄປ ແຄ່ນີ້ນະ. ປ່ອຍວາງນີ້ບໍ່ໄດ້ຍາກເດ້ ແຕ່ເຮົາປ່ອຍວາງໄດ້ແລ້ວນະ ໂອ້ ເຮົາກໍຈະຄິດວ່າ ໂອ້ ປ່ອຍວາງນີ້ມັນເປັນເລື່ອງງ່າຍ ແຕ່ມັນຍາກເພາະວ່າເຮົາບໍ່ຢາກປ່ອຍວາງ ມີຢູ່ຕິດ. ປ່ອຍວາງຮ່າງກາຍເນາະ ຍາກອະເນາະ. ຄືເຮົາແບກຫັ້ນແຫຼະ ເຮົາແບກປູນບໍ ການແບກນີ້ມັນໜັກ ມັນບໍ່ສະບາຍ ມັນລຳບາກ ແຕ່ປ່ອຍວາງນີ້ງ່າຍໆ ແຕ່ເຮົາບໍ່ກ້າປ່ອຍວາງ ເພາະຄິດວ່າຖ້າປ່ອຍວາງນີ້ ເຮົາຈະບໍ່ມີຫຍັງກິນຊີ້ນະ ສົມມຸດເນາະ ເຮົາຈະບໍ່ໄດ້ສ້າງຮອກສ້າງເຮືອນ ເຮົາກໍເລີຍບໍ່ຍອມປ່ອຍວາງ. ພ້ອມມັນມີຄວາມຄິດທີ່ມັນຫຼອກວ່າ ຖ້າເຮົາຍັງຍຶດຕໍ່ ຫຼືວ່າແບກປູນຕໍ່ນີ້ ເຮົາຈະມີກິນ ມີຢູ່ ມີດີ ມີໃຊ້ຊີ້ນະ. ແຕ່ທີ່ຈິງມັນເປັນຕົວຖ່ວງໃຫ້ເຮົາຊັກຊ້າຊື່ໆ. ເຮົາຍຶດ ເຮົາກໍມີກິນມີໃຊ້ ແຕ່ເຮົາກໍຈະທຸກ. ແຕ່ຖ້າບໍ່ຍຶດ ເຮົາກໍມີກິນມີໃຊ້ຄືກັນ ແຕ່ເຮົາຈະບໍ່ທຸກ. ມັນກໍເປັນເລື່ອງຂອງມຸມມອງ ເອີ້ນວ່າການເປີດຄວາມເຫັນຂອງເຮົາເບື້ອງຕົ້ນຊັ້ນນະ. ເຮົາບໍ່ກ້າສະຫຼະ ມັນກໍວ່າເຮົາຄິດວ່າການສະຫຼະນີ້ບໍ່ດີນະ ການຖິ້ມບໍ່ດີ. ການຢູ່ກັບຕົວເອງນີ້ບໍ່ດີ ເຮົາກໍຈະຄິດຈັ່ງຊີ້ ແລ້ວເຮົາກໍຈະໄປທ່ຽວ ໄປຫຼິ້ນ ໄປຕິ່ງ ໄປກິນ ໄປມ່ວນ ເຮົາຄິດວ່າຕົວນັ້ນມັນດີເດ້. ນີ້ ອັນນີ້ແຫຼະ ມັນຫາເຮົາມາເນາະ ມາກັ້ນໄວ້ເນາະ. ເຮົາຄິດວ່າມັນດີ ເຮົາກໍເລີຍໄປທອກໄປທ່ຽວ ໄປຫຼິ້ນ ໄປເບິ່ງ ໄປມ່ວນ. ເຮົາບໍ່ໄດ້ມີຄວາມເຫັນທີ່ຖືກຕ້ອງ ຄືການຢູ່ກັບຕົວເອງ ການຢູ່ກັບລົມຫາຍໃຈ ການນັ່ງສະມາທິ ການປະຕິບັດທຳນີ້ ການເຂົ້າໃຈຕົວເອງນີ້ມັນດີ. ເຮົາບໍ່ໄດ້ຄິດແບບນັ້ນ ເຮົາບໍ່ໄດ້ຄິດວ່າການປ່ອຍວາງນີ້ມັນດີ. ເວລາມາຢູ່ກັບຕົວເອງ ມັນກໍເປັນການສຶກສາຕົວເອງກັບປ່ອຍວາງ. ແຕ່ມັນກໍຈະມີຄວາມຄິດປະເພດໜຶ່ງທີ່ມັນຂຶ້ນມາຊີ້ນະ ຄືມັນຢາກໄປຊີ້ນະ ຢາກໄປທ່ຽວຫັ້ນ ໄປເບິ່ງຫັ້ນເບິ່ງນີ້ ໃຈມັນກໍຊອກຫາ ສະແຫວງຫາ. ຕອນນັ້ນແຫຼະ ມັນເປັນຄວາມເຫັນຜິດຕົວນັ້ນ ມັນເປັນການຍຶດໝັ້ນຖືໝັ້ນ ຫຼົງຜິດວ່າຢາກໄປທ່ຽວຊັ້ນນະ ຄິດວ່າການໄປທ່ຽວນີ້ມັນດີ ມັນມ່ວນ ໄປແລ້ວກໍໄດ້ເບິ່ງ ໄດ້ມ່ວນ ໄດ້ຊື່ນ ໄດ້ມີຄວາມສຸກດີ. ທັງທີ່ຄວາມຈິງນີ້ ການໄປເຮົາກໍໄປເຫັນຕົ້ນໄມ້ກໍຕົ້ນໄມ້ ເຫັນຢູ່ເຮືອນເຮົາກໍຕົ້ນໄມ້ ຢູ່ບ້ານອື່ນກໍເປັນຕົ້ນໄມ້ ຢູ່ປະເທດອື່ນມັນກໍເປັນຕົ້ນໄມ້. ໄປເບິ່ງສັດບໍ ເຮົາເບິ່ງນຳພາບນຳໂທລະສັບ ມັນກໍເປັນສັດ ໄປເບິ່ງຕົວຈິງມັນກໍເປັນສັດ. ເປັນຫຍັງເຮົາຄືດີໃຈ ເປັນຫຍັງເຮົາຄືສະແຫວງຫາ ໂຫຍຫາມັນຊີ້ນະ. ມັນກໍເປັນຄວາມເຫັນຜິດປະເພດໜຶ່ງ ໂດຍທີ່ເຮົາບໍ່ຮູ້ ບໍ່ຮູ້. ອັນນີ້ມັນກໍເປັນດ່ານແລກໃນການຖິ້ມ ເຮົາຈະເຊື່ອໝັ້ນໂຕເອງ ຫຼືວ່າເຮົາຈະເຊື່ອໝັ້ນສິ່ງອື່ນ. ອັນນີ້ເປັນດ່ານແລກ ເຮົາຈະເຊື່ອໝັ້ນໂຕເອງຢ່າງເຕັມທີ່ ຫຼືວ່າເຮົາຈະເຊື່ອໝັ້ນສິ່ງອື່ນ ວັດຖຸອື່ນ ສິ່ງທີ່ເຮົາເຫັນ ເຮົາຈະເຊື່ອໝັ້ນ ເຮົາຈະເບິ່ງໂຕເອງ ຫຼືວ່າເຮົາຈະເບິ່ງສິ່ງອື່ນ. ນີ້ເຮົາຈະວາງໄດ້ ມັນກໍຕ້ອງໂຕນີ້ແຫຼະ ຕ້ອງມີໂຕນີ້ເບື້ອງຕົ້ນ ຫຼືວ່າເຮົາຕ້ອງຍອມສະຫຼະຫັ້ນແຫຼະ. ຂ້ານ້ອຍກໍເລີ່ມ ຄວາມຝັນແຮງຫຼາຍ ຄວາມຝັນແຮງຫຼາຍ ຄວາມຄິດແຮງຫຼາຍ ແຕ່ກ່ອນມີຄວາມປາດຖະໜາຫຼາຍເດ້ ຢາກເປັນຫັ້ນເປັນນີ້ ມັນຮ້ອນ ແຕ່ວ່າອາໄສສິ່ງແວດລ້ອມມັນບໍ່ບັງຄັບ ເຮັດຫຍັງບໍ່ໄດ້ຫັ້ນນະ ເຮັດນີ້ກໍບໍ່ໄດ້ເຮັດ ເຮັດນີ້ກໍບໍ່ໄດ້ເຮັດຫັ້ນນະ. ມັນກໍເລີຍເປັນການຂັດໂຕໄປເລີຍ ສະຖານະການມັນບັງຄັບ ມັນກໍເລີຍຈຳເປັນຕ້ອງໄດ້ຫ້າມ ຫ້າມໄປຫ້າມມາ ຂັດໄປຂັດມາ ມັນກໍເລີ່ມເຫັນວ່າຄວາມຄິດທີ່ມັນທຸກກໍຄືມັນ ໂຕນີ້ແຫຼະ ໂຕປາດຖະໜາແຫຼະ ມັນກໍເລີຍ ມັນຮູ້ສຶກໜັກ ມັນກໍເລີຍເບື່ອໜ່າຍ ເບື່ອໜ່າຍຄວາມຄິດພີ້ ເບື່ອໜ່າຍຄວາມປາດຖະໜາ ເບື່ອໜ່າຍແລ້ວກໍຢາກປ່ອຍວາງມັນແຫຼະ ປ່ອຍວາງຄວາມປາດຖະໜາຖິ້ມ. ນັ່ງຢູ່ກັບມີຄວາມປາດຖະໜາ ນອນຢູ່ກັບມີຄວາມປາດຖະໜາ ກິນເຂົ້າຢູ່ກັບມີຄວາມປາດຖະໜາ ມັນມີໂຕນີ້ເຝົ້າຢູ່ ມັນກໍເລີຍມາເຫັນໂຕນີ້. ທີ່ຈິງສິ່ງຕະໜັກທີ່ເຮົາເຫັນນະບໍ່ໄດ້ທຸກເດ້ ແຕ່ມັນທຸກເພາະເຮົາໄປປາດຖະໜາກັບມັນ ໄປຫວັງກັບມັນ ເຫັນໂຕນີ້ ໄປຮັກໄປຊັງກັບມັນໂຕນີ້. ມັນກໍເລີຍເຂົ້າໃຈແລ້ວ ມັນກໍເລີຍມາດັບໂຕນີ້ ດັບໄດ້ແລ້ວ ໂອ້ ມັນກໍສະບາຍ. ບັດນີ້ເຮົາຈະຫວັງກໍໄດ້ ບໍ່ຫວັງກໍໄດ້ ແຕ່ວ່າມັນບໍ່ມີຄວາມປາດຖະໜາ ມັນກໍເລີຍບໍ່ທຸກ. ເຮົາເຫັນໂຕເອງກ່ອນ ສະຫຼະໂຕເອງກ່ອນ ຍອມຖິ້ມກ່ອນເລີຍ ຍອມຖິ້ມທັງໝົດເລີຍ ຍອມຖິ້ມຄວາມຝັນທັງໝົດ. ມັນວ່າຄວາມຝັນເນາະ. ແມ່ນ. ຂ້ານ້ອຍກໍບໍ່ມີຄວາມຝັນຫຍັງເດ ດຽວນີ້ນະ. ເພື່ອທີ່ຈະ ແບບວ່າ ຄວາມເຊື່ອໝັ້ນໃນຕົວເອງນະ ມັນເພີ່ມຂຶ້ນ ຈາກ 50 60 70 80 ນະ ມັນໃກ້ຊິເຕັມ 100 ມັນກໍເຊື່ອໝັ້ນໃນຕົວເອງ ມັນຈະບໍ່ເຊື່ອໝັ້ນໃນສິ່ງພາຍນອກ. ຄວາມເຊື່ອໝັ້ນມັນຈະມີຕົວນີ້ ມັນກໍເລີຍງ່າຍຕໍ່ການປ່ອຍວາງ. ຖ້າບໍ່ມີຄວາມເຊື່ອໝັ້ນໃນຕົວເອງນີ້ ເຮົາກໍຈະປ່ອຍວາງໄດ້ຍາກ. ແລ້ວເຮົາຕ້ອງເຮັດໄດ້ຕົວນີ້ເນາະ. ຄັນເຮົາເຊື່ອໝັ້ນວ່າຕົວເອງເຮັດບໍ່ໄດ້ ມັນກໍເຮັດໃຫ້ກຳລັງໃຈອ່ອນໄປແມ່ນບໍ່? ຄວາມເຊື່ອໝັ້ນນີ້ມັນກໍເຊື່ອໝັ້ນວ່າການຢູ່ກັບຕົວເອງນີ້ດີຊີ້ນະ. ການໄປຂ້າງນອກມັນກໍບໍ່ມີຫຍັງນີ້ ດີໃຈເຮັດຫຍັງ ເສຍໃຈເຮັດຫຍັງ? ມັນກໍເລີຍບໍ່ເຊື່ອໝັ້ນຕົວນີ້ ບໍ່ເຊື່ອໝັ້ນໃນຄວາມດີໃຈເສຍໃຈຫັ້ນແຫຼະ ຄວາມຂີ້ຄ້ານ ຫຼືວ່າດຸໝັ່ນຫັ້ນແຫຼະ. ເຊື່ອໝັ້ນຕໍ່ການປ່ອຍວາງຫັ້ນນະ ເຊື່ອໝັ້ນຕໍ່ການຖິ້ມຕົວນີ້. ວາງຍາກເດ້ເນາະ ວາງໂຕວາງຕົນນີ້ກໍໄດ້. ເຮົາວາງຍາກ ເປັນນຳຄວາມຄິດ ຄວາມຄິດຄວາມເຫັນຂອງເຮົາ ເປັນນຳປັນຍາເຮົາບໍ່ມີແຫຼະ ເປັນນຳຄວາມເຫັນເຮົາບໍ່ ຕ້ອງ ຄວາມເຫັນເຮົາຖືກຕ້ອງນີ້ ປ່ອຍວາງນີ້ມັນງ່າຍ. ຍຶດໃຫ້ມັນຍາກແດ່. ຄວາມເຂົ້າໃຈເຮົາກໍຕ້ອງມີກ່ອນ ມັນຈຶ່ງຈະປ່ອຍວາງໄດ້. ຄືເຮົາເຫັນ ເວລາເຮົາດີໃຈນີ້ ມັນກໍໜັກ, ເສຍໃຈກໍໜັກ, ມີອາລົມຂຶ້ນມາຮ່ວມເທື່ອໃດມັນກໍໜັກ ເປັນຂອງໜັກ. ແມ້ແຕ່ຂີ້ຄ້ານກໍຍັງໜັກຢູ່. ນີ້ ເຮົາເຮັດຖືກຕ້ອງແລ້ວ, ເຮົາເຮັດຖືກຕ້ອງແລ້ວໂຕນີ້. ນີ້ເປັນຖືກຕ້ອງແລ້ວ, ກໍເປັນປັນຍາແລ້ວ. ແຕ່ຖ້າບໍ່ຮູ້ວ່າມັນໜັກຫຼືບໍ່ໜັກ ນີ້ກໍຄວາມເຫັນຜິດ. ມັນໄວເດ້ ຄວາມຄິດມັນ ດຽວເອົານັ້ນມາຄິດ ດຽວເອົານີ້ມາຄິດ. ໂອ້ໂຫ ເຈົ້າເຮັດແບບນັ້ນຖືກຕ້ອງ. ເມື່ອຍມັນ. ເຮົາເມື່ອຍ ເຮົາເບື່ອໜ່າຍ. ບາງທີກໍຄິດໄປນຳມັນໄດ້ ບາງທີກໍເຫັນ ມັນ ເມື່ອມາເຮັດເລື້ອຍໆນະ ມັນຈຶ່ງຈະມີຄວາມເຊື່ອໝັ້ນເດ້. ເຮັດແລ້ວມັນຈະມີສັດທາກັນ ເຊື່ອໝັ້ນຂຶ້ນມາວ່າ ເອີ ແບບນີ້ບໍ່ຖືກ ຊີ້ນະ. ມັນເຊື່ອໝັ້ນແບບນີ້ບໍ່ຖືກ ແລະ ແນວໂນ້ມທີ່ຈະຖິ້ມມັນກໍຫຼາຍຂຶ້ນແມ່ນບໍ່? ສົມມຸດເຮົາເຫັນວ່າໂຕນີ້ມັນເປັນໂທດນີ້ ຄວາມເຊື່ອໝັ້ນວ່າມັນບໍ່ດີນີ້ ມັນກໍຈະຫຼາຍຂຶ້ນຊີ້ນະ. ຄວາມເຊື່ອໝັ້ນມີ ຄວາມພະຍາຍາມກໍຈະມີ ຄືພະຍາຍາມຖິ້ມຫັ້ນແຫຼະ. ຄວາມເຊື່ອມີ ຄວາມພະຍາຍາມຖິ້ມມັນກໍມີ ຄວາມພະຍາຍາມຖິ້ມມີ ມັນກໍ ເມື່ອເຮົາພະຍາຍາມໄປເລື້ອຍ ມັນກໍອອກຫ່າງ ອອກຫ່າງຈາກຂອງໜັກຫັ້ນນະ ເຮົາກໍຈະບໍ່ໜັກ ເຮົາກໍຈະສະບາຍ ເຮົາກໍຢູ່ປົກກະຕິ. ເຮົາຢູ່ປົກກະຕິ ເຮົາຈະເຫັນຄຸນຂອງຄວາມດີນີ້ ເຫັນໂທດຂອງຄວາມບໍ່ດີ. ມັນກໍຈະຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ຈົນວ່າມັນຖິ້ມໄດ້ໝົດນະ. ມັນຖິ້ມອາລົມໃນໃຈນະ ຄວາມຮູ້ສຶກໃນໃຈນະ. ອາລົມຮ່ວມຕໍ່ຄວາມຂີ້ຄ້ານກໍຈະບໍ່ມີ, ອາລົມຮ່ວມຕໍ່ຄວາມດຸໝັ່ນກໍຈະບໍ່ມີ, ອາລົມຮ່ວມຕໍ່ຄວາມດີໃຈກໍບໍ່ມີ, ອາລົມຮ່ວມຕໍ່ຄວາມເສຍໃຈກໍບໍ່ມີ. ມັນກໍຈະເປັນແບບນັ້ນ. ມັນໜັກຖືກແລ້ວ ທີ່ເຮົາເຮັດຖືກຕ້ອງແລ້ວ ກໍຄືຂີ້ຄ້ານກໍໜັກ ອາລົມ ມີອາລົມເທື່ອໃດກໍໜັກ ຄວາມຄິດເກີດຂຶ້ນເທື່ອໃດກໍໜັກ. ຂອງໜັກທີ່ສຸດກໍຄືຄວາມຄິດຫັ້ນແຫຼະ. ເຮັດຖືກຕ້ອງ ເຮົາຕ້ອງເບື່ອໜ່າຍຄວາມຄິດ ໃຫ້ມັນເບື່ອໜ່າຍ ເບື່ອໜ່າຍ ເບື່ອໜ່າຍດຸໆ ແລ້ວມັນກໍຈະຫາທາງອອກເອງ. ຄືມັນກໍບໍ່ຢາກຄິດຫັ້ນແຫຼະ. ເມື່ອຍເນາະ. ມັນກໍຈະພະຍາຍາມມາຢູ່ກັບລົມ. ພໍຢູ່ກັບ ເວລາຢູ່ກັບລົມນີ້ ມັນກໍບໍ່ໄດ້ຄິດຫຼາຍ. ນີ້ມັນກໍຈະພະຍາຍາມຫາຂອງມັນເອງນີ້. ມັນກໍຖືກຕ້ອງແບບນີ້ແຫຼະ. ມັນກໍເປັນແບບນີ້ແຫຼະ. ພຽງແຕ່ເຮົາຕ້ອງພະຍາຍາມຈັກໜ້ອຍ ພະຍາຍາມຄືເຊື່ອມັນຫັ້ນແຫຼະ. ຄືອັນນັ້ນມັນເປັນແຮງຈັກ ຊັກຈູງຄວາມເຊື່ອໝັ້ນເຮົາພະຍາຍາມ ຄືເຮົາເຫັນໂທດ ເຫັນມັນຫຼາຍຂຶ້ນລະ ຄວາມເຊື່ອໝັ້ນໃນ ວ່າມັນບໍ່ດີນີ້ ມັນກໍຈະຫຼາຍ ເຮົາກໍຕ້ອງເພີ່ມ ອາໄສການກະທຳເພີ່ມລົງໄປ ເພີ່ມແລ້ວມັນກໍວາງໄດ້. ຄືເຮົາບໍ່ໄດ້ຍຶດຕັ້ງແຕ່ແລກຢູ່ແລ້ວ. ໄອ້ຍຶດນັ້ນຄືມັນເປັນຄວາມໂງ່. ທີ່ຈິງເຮົາບໍ່ໄດ້ຍຶດເດ້ ບໍ່ມີໃຜຍຶດເດ້. ແຕ່ທີ່ຍຶດນັ້ນຄືຄວາມບໍ່ສະຫຼາດຂອງເຮົາເອງ. ເຮົາໄປຍຶດເຮັດຫຍັງເນີ້ຍ ມັນໜັກ. ໄປແບກເຮັດຫຍັງມັນໜັກ. ຂອງແບກມັນກໍເປັນຂອງປອມ. ທີ່ຈິງເຮົາບໍ່ໄດ້ແບກຫຍັງ. ຄືເຮົາບໍ່ຮູ້ເອງຫັ້ນແຫຼະ ຄືເຮົາມີຄວາມບໍ່ຮູ້. ເຮົາບໍ່ໄດ້ແບກຫຍັງເດ້ ແຕ່ເປັນຫຍັງເຮົາທຸກ ເຮົາທຸກເພາະເຮົາບໍ່ຮູ້. ມັນໄປຍຶດວ່າເຮົາເນາະ ຍຶດວ່າເຮົາຄິດ ຍຶດວ່າເຮົານັ້ນແຫຼະເນາະ. ເຮົາທຸກເພາະເຮົາບໍ່ຮູ້ເດ້. ເຮົາຮູ້ເຮົາບໍ່ທຸກ ບໍ່ທຸກຫຍັງ. ເປັນຫຍັງເຮົາຄືບໍ່ເບື່ອໜ່າຍ? ເບື່ອໜ່າຍ ເກີດມາກໍທຸກ ເບື່ອໜ່າຍຄວາມທຸກຫັ້ນແຫຼະ. ຢູ່ເຮືອນກໍທຸກຫັ້ນແຫຼະ. ເຮົາຊິໄປເບິ່ງທະເລ ໄປຕ່າງປະເທດມັນກໍທຸກ. ເຮົາບໍ່ຄິດວ່າມັນທຸກເລີຍນະ. ເຮົາມີຄວາມສຸກກັບມັນ. ເຮົາ ຮົາກໍເລີຍບໍ່ເບື່ອນ ບໍ່ໄດ້ເບື່ອໜ່າຍ ເຮົາບໍ່ໄດ້ເບື່ອໜ່າຍການເກີດ ການເກີດນີ້ເປັນທຸກເດ້ ທຸກທີ່ສຸດກໍຄືການເກີດນັ້ນແຫຼະ ເປັນຕາຢ້ານທີ່ສຸດກໍຄືຄວາມເກີດນັ້ນແຫຼະ ເຮົາຕ້ອງເບື່ອໜ່າຍດຸໆນະ ເຮົາເບິ່ງຕາມຄວາມເປັນ ໂດຍອາໄສການເບິ່ງຕາມຄວາມເປັນຈິງຫັ້ນແຫຼະ ມັນຈຶ່ງຈະເບື່ອໜ່າຍ ເຮົາຕ້ອງເບິ່ງໂລກຕາມຄວາມເປັນຈິງ ວ່າໂລກນີ້ເປັນແບບໃດ ເອົາວ່າ ແຕ່ເຮົາຕ້ອງຝຶກມອງຕາມຄວາມເປັນຈິງກ່ອນ ຍອມຮັບຄວາມຈິງກ່ອນ ແລ້ວມັນກໍຈຶ່ງຈະເຂົ້າໃຈ ແລ້ວມັນເຂົ້າໃຈແລ້ວມັນກໍຈະເບື່ອໜ່າຍ ເບື່ອໜ່າຍນັ້ນມັນກໍມາທີຫຼັງຄືກັນ ເບິ່ງໂລກຕາມຄວາມເປັນຈິງ ເຮົາເບື່ອໜ່າຍມັນ ເມື່ອເຮົາເຂົ້າໃຈ ເຮົາກໍຈະບໍ່ໄດ້ພະຍາຍາມຫຍັງ ມັນກໍຈະຢູ່ຕາມຄວາມເປັນຈິງ ເບື່ອໜ່າຍໃຫ້ດຸໆ ແຫຼະ ເບື່ອໜ່າຍຫຼາຍ ຍັງ ມັນບໍ່ຢາກເວົ້າຢາກວ່າ ບໍ່ຢາກເຮັດຢາກສອນຫຍັງໃດ ບໍ່ຢາກຄຸນວາຍກັບໃຜ ຢູ່ຜູ້ດຽວໄປຊີ້ນີ້ ຄືວ່າມັນ ຢູ່ກັບຕົວເອງດຸໆ ທີ່ເຮົາເຮັດນັ້ນກໍຖືກຕ້ອງ ອາໄສການຢູ່ກັບຕົວເອງດຸໆ ແລ້ວມັນກໍຈະສາມາດຖິ້ມກັບຄວາມທຸກໄດ້ ມັນກໍເປັນວິທີຖິ້ມຄວາມທຸກແຫຼະ.